ສຳເລັດລົງຢ່າງຈົບງາມ ແລະ ໃນນີ້ MP14 ນາງ ເມລິສາ ວຽງສະຫວັນ ຈາກທາງແຂວງເຊກອງ ໄດ້ຮັບຕຳແໜ່ງນາງສາວຂວັນໃຈຜ້າໄໝລາວ 2026 ອີກດ້ວຍ. ເຊິ່ງວ່າການປະກວດນາງສາວຜ້າໄໝລາວ 2026 ໃນຮອບຄັດເລືອກນີ້ ທ່ານຜູ້ຊົມ ແມ່ນໄດ້ຈັດຂຶ້ນໃນວັນທີ 21 ກໍລະກົດ 2026 ຢູ່ທີ່ກອງສິລະປາກອນກອງທັບ ໂດຍການເປັນປະທານຂອງທ່ານ ເທບນິມິດ ມະໂນສິງ ປະທານໂຄງການປະກວດນາງສາວຜ້າໄໝລາວ, ເຂົ້າຮ່ວມໂດຍທ່ານນາງ ກິ່ງຕາວັນ ທອງວິດາວອນ ຫົວໜ້າພະແນກແຂ່ງຂັນ ກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ພ້ອມນັ້ນກໍຍັງມີທັງຄະນະກຳມະການ, ແຂກກິດຕິມະສັກ, ຜູ້ສະໜັບສະໜູນ ແລະກໍແຂກທີ່ຖືກເຊີນເຂົ້າຮ່ວມດ້ວຍກັນ. ແລະກໍພາຍໃນງານການປະກວດໃນຮອບຄັດເລືອກນີ້ ທ່ານຜູ້ຊົມ, ບັນດານາງສາວຜູ້ເຂົ້າປະກວດຈຳນວນ 24 ຄົນ ກໍໄດ້ຮ່ວມກັນສະແດງເຖິງຄວາມງາມ, ຄວາມສາມາດ ແລະ ບຸກຄະລິກະພາບ ຜ່ານການນຸ່ງຊຸດໃນແຕ່ວາລະ, ເຊິ່ງປະກອບມີຊຸດປະຈຳໂຄງການ, ຊຸດບູຮານ ແລະກໍຊຸດເຈົ້າສາວ ຈາກຫ້ອງເສື້ອຊັ້ນນຳທີ່ໃຫ້ການສະໜັບສະໜູນໃນໂຄງການດັ່ງກ່າວນີ້. ໂດຍແຕ່ລະຄົນໄດ້ຖ່າຍທອດສະເໜ່ ແລະກໍຄວາມໝັ້ນໃຈ ເອກະລັກຂອງຕົນ ຕາມຫຼັກເກນການຕັດສິນຂອງທາງຄະນະກຳມະການ. ແລະນອກຈາກນັ້ນແລ້ວ, ນາງສາວທັງໝົດ 24 ຄົນ ຍັງໄດ້ຮ່ວມກັນຕອບຄຳຖາມຈາກຄະນະກຳມະການ ເພື່ອປະເມີນຄວາມຮູ້, ໄຫວພິບ, ຄວາມສາມາດໃນການສື່ສານ ແລະ ວິໄສທັດຕໍ່ການອະນຸລັກ ແລະ ສືບສານຄຸນຄ່າຜ້າໄໝລາວ ຄວບຄູ່ກັບວັດທະນະທຳອັນດີງາມຂອງຊາດອີກດ້ວຍ. ສຳລັບໃນນີ້ເນາະ ທ່ານຜູ້ຊົມ, ພິເສດກັນເລີຍ ໃນງານຍັງໄດ້ມີການຈັດເປັນການອຳລາຕຳແໜ່ງຂອງນາງສາວຜ້າໄໝລາວປະຈຳປີ 2025 ອີກດ້ວຍ, ເພື່ອເປັນການສົ່ງຕໍ່ພາລະກິດ ແລະ ເປີດສາກສູ່ການຄົ້ນຫານາງສາວຜ້າໄໝລາວຄົນຕໍ່ໄປ ທີ່ຈະເຂົ້າມາສືບຕໍ່ພາລະກິດໃນການອະນຸລັກ, ສົ່ງເສີມ ແລະ ເຜີຍແຜ່ຄຸນຄ່າຜ້າໄໝລາວສູ່ສັງຄົມ ແລະ ສາຍຕາຂອງນານາຊາດ. ແລະກໍໃນໂອກາດດຽວກັນນີ້ເນາະ ທ່ານຜູ້ຊົມ, ທາງຄະນະຈັດງານກໍໄດ້ປະກາດຜົນການຄັດເລືອກຜູ້ທີ່ໄດ້ຮັບຕຳແໜ່ງນາງສາວຂວັນໃຈຜ້າໄໝລາວ 2026 ເຊິ່ງໃນນີ້ກໍໄດ້ແກ່ໝາຍເລກ MPL14 ນາງ ເມລິສາ ວຽງສະຫວັນ ໂຕແທນຈາກແຂວງເຊກອງ. ຕ້ອງຂໍສະແດງຄວາມຍິນດີນຳດ້ວຍ. ແລະກໍສຳລັບການປະກວດຮອບຕັດສິນ ຫຼືວ່າຮອບໄຟນອລນີ້ເນາະ ທ່ານຜູ້ຊົມ, ແມ່ນຈະໄດ້ຈັດຂຶ້ນໃນວັນທີ 25 ກໍລະກົດ 2026 ປີ. ສຳລັບພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນອາທິດທີ່ຜ່ານມາ ແລະ ໃນໂອກາດດັ່ງກ່າວ ທ່ານ ສັງທອງ ສັນຕິສຸກ ຮອງຫົວໜ້າອົງການກາແດງແຂວງອຸດົມໄຊ ກໍໄດ້ເຜີຍແຜ່ຄວາມຮູ້ກ່ຽວກັບຄວາມສຳຄັນຂອງການບໍລິຈາກເລືອດ ແລະ ລາຍງານສະພາບການສະໜອງເລືອດຢູ່ພາຍໃນແຂວງອຸດົມໄຊ ໃຫ້ຜູ້ເຂົ້າຮ່ວມໄດ້ຮັບຟັງ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ. ການບໍລິຈາກເລືອດແມ່ນມີຄວາມສຳຄັນຫຼາຍ ເພື່ອຊ່ວຍກອບກູ້ເອົາຊີວິດເພື່ອນມະນຸດດ້ວຍກັນໃຫ້ກັບຄືນມາອີກເທື່ອໜຶ່ງ. ຢູ່ແຂວງອຸດົມໄຊ ໃນໄລຍະຜ່ານມາ, ການຕອບສະໜອງເລືອດໃຫ້ແກ່ຄົນເຈັບ ແມ່ນຍັງມີຄວາມຂາດແຄນ ແລະ ບໍ່ພຽງພໍກັບຄວາມຮຽກຮ້ອງຕ້ອງການຂອງສັງຄົມ, ເຊິ່ງໄດ້ສະແດງອອກໃນໄລຍະ 6 ເດືອນຕົ້ນປີຂອງປີ 2026 ນີ້ ມີຄົນເຈັບທີ່ຕ້ອງການໃຊ້ເລືອດເຖິງ 1,800 ກວ່າຖົງ. ແຕ່ວ່າໃນການປຸກລະດົມຂົນຂວາຍ ແລະ ຮັບບໍລິຈາກເລືອດຕົວຈິງ, ພວກເຮົາສາມາດຕອບສະໜອງໃຫ້ໄດ້ພຽງແຕ່ 70 ສ່ວນຮ້ອຍເທົ່ານັ້ນ. ອີງໃສ່ຕົວເລກການແບ່ງປັນຂອງສະຖາບັນເລືອດແຫ່ງຊາດ ກໍຄືທັງລັດຖະບານ ແລະ ສະພາປະຊາຊົນທີ່ໄດ້ມອບໝາຍ ແລະ ຮັບຮອງໃຫ້ອົງການກາແດງແຂວງອຸດົມໄຊໃນປີນີ້ແມ່ນ 2,500 ຖົງ, ເຊິ່ງແຕ່ໃນ 6 ເດືອນຜ່ານມາ, ພວກເຮົາສາມາດຈັດຕັ້ງປະຕິບັດໄດ້ພຽງແຕ່ 700 ກວ່າຖົງ ຫຼື ປະມານ 30 ສ່ວນຮ້ອຍເທົ່ານັ້ນ, ທ່ານຜູ້ຊົມ, ເຊິ່ງຖືວ່າບໍ່ທັນສາມາດບັນລຸໄດ້ຕາມເປົ້າໝາຍທີ່ວາງໄວ້ ແລະ ອີງໃສ່ຄວາມຮຽກຮ້ອງຕ້ອງການຕົວຈິງຂອງຄົນເຈັບແລ້ວ, ແມ່ນຍັງມີຄວາມຕ້ອງການຫຼາຍ ທີ່ພວກເຮົາບໍ່ສາມາດຕອບສະໜອງໄດ້ຢ່າງພຽງພໍ. ສະນັ້ນ, ຈຶ່ງຂໍຮຽກຮ້ອງໃຫ້ຜູ້ທີ່ມີເງື່ອນໄຂ ແລະ ຄວາມພ້ອມ, ຕະຫຼອດຮອດບັນດາພໍ່ແມ່ປະຊາຊົນບັນດາເຜົ່າພາຍໃນແຂວງອຸດົມໄຊທຸກທ່ານ, ຫັນມາມີສ່ວນຮ່ວມໃນການບໍລິຈາກເລືອດໃຫ້ຫຼາຍຂຶ້ນ ເພື່ອຊ່ວຍເຫຼືອສັງຄົມ ກໍຄືຊ່ວຍເຫຼືອຄົນເຈັບ. ໃນໂອກາດດຽວກັນນີ້, ຕາງໜ້າການນຳຂອງແຂວງ, ທ່ານນາງ ມະນີຈັນ ວິໄລຈິດ, ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ແລະ ທ່ານນາງ ບົວບົນສະຫວັນ ໄຊຍະບຸດສີ, ຮອງປະທານສະຫະພັນແມ່ຍິງແຂວງ ກໍໄດ້ເປັນກຽດມອບເປັນໃບຍ້ອງຍໍໃຫ້ແກ່ຜູ້ທີ່ຮ່ວມບໍລິຈາກເລືອດອີກດ້ວຍເນາະ. ສຳລັບທ່ານໃດທີ່ວ່າໄດ້ເຂົ້າຮ່ວມການບໍລິຈາກເລືອດ, ພວກເຮົາກໍຕ້ອງຂໍຊົມເຊີຍ. ສ່ວນວ່າທ່ານໃດທີ່ວ່າມີເງື່ອນໄຂກໍສາມາດບໍລິຈາກເລືອດ. ວຽກງານດັ່ງກ່າວໃນວັນທີ 22 ກໍລະກົດ 2026 ທີ່ຜ່ານມາ ທີ່ຫໍວັດທະນະທຳໄກສອນພົມວິຫານ ໄດ້ຈັດເປັນພິທີປາຖະກະຖາ ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ ກໍຄືນັບຕັ້ງແຕ່ວັນທີ 20 ກໍລະກົດ ປີ 1955 ຈົນເຖິງວັນທີ 20 ກໍລະກົດ ປີ 2026 ໂດຍມີທ່ານ ວະລິຍະ ສີຈັນທອງທິບ ຮອງເລຂາພັກແຂວງ, ທ່ານນາງ ມາໄລທອງ ທຳມະຕິການ ປະທານສະຫະພັນແມ່ຍິງແຂວງ, ພ້ອມດ້ວຍອະດີດການນຳສະຫະພັນແມ່ຍິງ, ພະແນກການ, ບັນດາເອື້ອຍນ້ອງສະຫະພັນແມ່ຍິງແຂວງ ແລະ ສະຫະພັນແມ່ຍິງນະຄອນໄກສອນພົມວິຫານເຂົ້າຮ່ວມດ້ວຍກັນ. ໃນການປາຖະກະຖາ ຫວນຄືນມູນເຊື້ອການກຳເນີດ, ຂະບວນການເຕີບໃຫຍ່ ແລະ ຂະຫຍາຍຕົວ ຕະຫຼອດເຖິງຜົນງານອັນສຳຄັນໃນການເຄື່ອນໄຫວວຽກງານຂອງອົງການຈັດຕັ້ງສະຫະພັນແມ່ຍິງລາວ ຕະຫຼອດໄລຍະ 71 ປີຜ່ານມາ. ພ້ອມທັງໄດ້ກ່າວເຖິງທິດທາງການພັດທະນາອົງການຈັດຕັ້ງສະຫະພັນແມ່ຍິງລາວໃນຍຸກສະໄໝໃໝ່. ການຈັດພິທີປາຖະກະຖາໃນຄັ້ງນີ້ ແມ່ນມີຈຸດປະສົງເພື່ອສຶກສາອົບຮົມໃຫ້ແກ່ບັນດາເອື້ອຍນ້ອງແມ່ຍິງ ຕະຫຼອດເຖິງພະນັກງານທັງຍິງ ແລະ ຊາຍຮຸ່ນສືບທອດ ໄດ້ຮັບຮູ້ ແລະ ເຂົ້າໃຈເຖິງຄວາມໝາຍ ແລະ ຄວາມສຳຄັນຂອງວັນສ້າງຕັ້ງສະຫະພັນແມ່ຍິງລາວ, ຮັບຮູ້ເຖິງປະຫວັດຄວາມເປັນມາ, ມູນເຊື້ອອັນດີງາມ ແລະ ບົດບາດສຳຄັນຂອງແມ່ຍິງລາວ ທີ່ໄດ້ມີສ່ວນຮ່ວມໃນພາລະກິດປົກປັກຮັກສາ, ສ້າງສາ ແລະ ພັດທະນາປະເທດຊາດ. ພ້ອມດຽວກັນນີ້ ຍັງເປັນການສືບທອດການປູກຈິດສຳນຶກໃຫ້ແກ່ຮຸ່ນຕໍ່ໄປ ໄດ້ສືບຕໍ່ຮັກສາມູນເຊື້ອ, ສານຕໍ່ຜົນງານອັນດີງາມຂອງບັນດາຮຸ່ນກ່ອນ ແລະ ຮ່ວມກັນສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍໃນຄອບຄົວ ແລະ ສັງຄົມ ໃຫ້ນັບມື້ນັບມີຄວາມກ້າວໜ້າ ແລະ ຍືນຍົງ. ແລະ ໃນໂອກາດດັ່ງກ່າວນີ້ ຍັງໄດ້ຈັດເປັນກິດຈະກຳບໍລິຈາກເລືອດເພື່ອຊ່ວຍເຫຼືອສັງຄົມ, ການປະກວດອາຫານພື້ນບ້ານ ແລະ ວາງຈຳໜ່າຍຜະລິດຕະພັນຫັດຖະກຳຈັກສານ, ສິນຄ້າພື້ນບ້ານ ມາວາງຈຳໜ່າຍຢູ່ໃນພິທີດັ່ງກ່າວອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງພາບ. ສຳລັບກອງປະຊຸມຄັ້ງດັ່ງກ່າວນີ້ ແມ່ນໄດ້ຈັດຂຶ້ນໃນລະຫວ່າງວັນທີ 21 ຈົນເຖິງວັນທີ 23 ກໍລະກົດ 2026 ນີ້ ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ຄູນ ຜາສຸກ ຮອງປະທານສານປະຊາຊົນສູງສຸດ, ທ່ານນາງ ເຟີຣິນ ຊີມົງ ຜູ້ຊ່ວຍທາງວິຊາການຕ່າງປະເທດຂອງໂຄງການ Justice ຫຼື AFD, ທ່ານ ທິໂມເທ ປາລີ ແລະ ທ່ານ ຊາລີ ໂຊຕາ ຕາງໜ້າຈາກສະພາແຫ່ງລັດຝຣັ່ງ, ພ້ອມດ້ວຍບັນດາກົມ, ຄະນະສານ, ສະຖານ, ອົງການໄອຍະການປະຊາຊົນສູງສຸດ, ຜູ້ພິພາກສາ ແລະ ພະນັກງານຂອງສານປະຊາຊົນສູງສຸດເຂົ້າຮ່ວມດ້ວຍກັນ. ໃນພິທີ, ທ່ານ ຄູນ ຜາສຸກ ກໍໄດ້ກ່າວວ່າ ການຈັດກອງປະຊຸມໃນຄັ້ງນີ້ມີຄວາມໝາຍ ແລະ ຄວາມສຳຄັນຢ່າງຍິ່ງ, ເຊິ່ງເປັນໂອກາດອັນດີທີ່ຈະໄດ້ຮຽນຮູ້ບົດຮຽນ ແລະ ພາກປະຕິບັດຕົວຈິງ ກ່ຽວກັບການດຳເນີນຄະດີປົກຄອງຂອງປະເທດຝຣັ່ງ ເພື່ອນຳມາຄົ້ນຄວ້າ, ປຽບທຽບ ແລະ ໝູນໃຊ້ເຂົ້າໃນການດຳເນີນຄະດີປົກຄອງຂອງ ສປປ ລາວ ໃຫ້ມີຄວາມສອດຄ່ອງ ແລະ ເຂັ້ມແຂງຍິ່ງຂຶ້ນ ຜ່ານການສະໜັບສະໜູນອັນລ້ຳຄ່າຂອງໂຄງການ Justice ຫຼື AFD ທີ່ໄດ້ຍົກລະດັບຄວາມຮູ້, ຄວາມສາມາດ ແລະ ທັກສະວິຊາສະເພາະໃຫ້ແກ່ບຸກຄະລາກອນຂອງສານປະຊາຊົນແຫ່ງ ສປປ ລາວ ມາໂດຍຕະຫຼອດ. ເຊິ່ງວ່າກອງປະຊຸມໃນຄັ້ງນີ້ແມ່ນໄດ້ດຳເນີນເປັນເວລາ 3 ວັນເຕັມ, ໂດຍເປັນເວທີສຳຄັນຂອງການແລກປ່ຽນບົດຮຽນ, ສົນທະນາ ແລະ ຖອດຖອນປະສົບການຮ່ວມກັນ, ພ້ອມທັງຮຽກຮ້ອງມາຍັງບັນດານັກສຳມະນາກອນທຸກທ່ານ ຈົ່ງຍົກສູງຄວາມຮັບຜິດຊອບ, ເປັນເຈົ້າການເອົາໃຈໃສ່ຄົ້ນຄວ້າຮຽນຮູ້ ແລະ ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ການຝຶກອົບຮົມໄດ້ຮັບຜົນສຳເລັດຕາມຄາດໝາຍນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານເຊັ່ນດຽວກັນ. ສຳລັບກອງປະຊຸມຄັ້ງດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 22 ກໍລະກົດ 2026 ຢູ່ທີ່ນະຄອນຫຼວງວຽງຈັນ, ໄດ້ຈັດກອງປະຊຸມເຜີຍແຜ່ວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດໃນ ສປປ ລາວ ໂດຍການເຂົ້າຮ່ວມຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານ ອາວີ ຊາກາ ຫົວໜ້າຫ້ອງການອົງການສະຫະປະຊາຊາດດ້ານເຄຫະສະຖານປະຈຳ ສປປ ລາວ, ທ່ານນາງ ດັກມາ ສະເວເບີ ຫົວໜ້າສະຖາບັນການເຕີບໂຕສີຂຽວສາກົນປະຈຳ ສປປ ລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ໃນພິທີດັ່ງກ່າວ, ທ່ານນາງ ຈັນທະຄອນ ບົວລະພັນ ກໍໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ກອງປະຊຸມໃນຄັ້ງນີ້ເປັນອີກເວທີໜຶ່ງທີ່ສຳຄັນ ແລະ ເປັນໂອກາດອັນດີໃຫ້ແກ່ພວກເຮົາທຸກພາກສ່ວນ ໄດ້ມາພົບປະແລກປ່ຽນ ແລະ ຮ່ວມກັນຫາແນວທາງໃນການດຳເນີນງານ ແລະ ຈັດຕັ້ງປະຕິບັດວຽກງານການປັບຕົວ ເພື່ອຮັບມືກັບສິ່ງທີ່ທ້າທາຍ ແລະ ຜົນກະທົບຈາກການປ່ຽນແປງດິນຟ້າອາກາດຂອງ ສປປ ລາວ. ເຊິ່ງໃນນີ້ ສປປ ລາວ ເປັນໜຶ່ງໃນປະເທດພາກພື້ນອາຊີທີ່ມີຄວາມບອບບາງສູງຕໍ່ການປ່ຽນແປງດິນຟ້າອາກາດ. ພວກເຮົາກຳລັງປະເຊີນກັບການເພີ່ມຂຶ້ນຂອງອຸນຫະພູມ, ຝົນບໍ່ມາຕາມລະດູການ, ໄພແຫ້ງແລ້ງທີ່ແກ່ຍາວ ແລະ ໄພນ້ຳຖ້ວມທີ່ມີຄວາມຮຸນແຮງ ແລະ ຖີ່ຂຶ້ນ. ຜົນກະທົບເຫຼົ່ານີ້ໄດ້ສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ, ຄວາມໝັ້ນຄົງທາງດ້ານສະບຽງອາຫານ, ພື້ນຖານໂຄງລ່າງຂອງປະເທດ ແລະ ອື່ນໆ. ເຊິ່ງວ່າກອງປະຊຸມໃນຄັ້ງນີ້ກໍໄດ້ຍົກໃຫ້ເຫັນເຖິງຂອບນະໂຍບາຍອັນສຳຄັນໃນວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຂອງ ສປປ ລາວ ຢ່າງເຊັ່ນ ແຜນງານແຫ່ງຊາດການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ, ແຜນງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຂອງຂະແໜງການ, ລາຍງານຄວາມຄືບໜ້າໃນການສ້າງແຜນງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດໃນລະດັບທ້ອງຖິ່ນ ແລະ ບັນດາຄວາມພະຍາຍາມອື່ນໆທີ່ກ່ຽວຂ້ອງ. ນອກຈາກນີ້, ກອງປະຊຸມຜູ້ເຂົ້າຮ່ວມຍັງຈະໄດ້ຮຽນຮູ້ເຖິງບັນດານະໂຍບາຍທີ່ປະຕິບັດໄດ້ກັບການປ່ຽນແປງດິນຟ້າອາກາດທີ່ພົ້ນເດັ່ນ, ການຊອກຫາແນວທາງເພື່ອເສີມສ້າງການຮ່ວມມື ແລະ ກຳນົດວິທີການຜັນຂະຫຍາຍມາດຕະການການປັບຕົວໃຫ້ມີປະສິດທິຜົນ ເພື່ອໃຫ້ສາມາດລະດົມການລົງທຶນ ແລະ ການສະໜັບສະໜູນເຂົ້າໃນວຽກງານການສ້າງຄວາມທົນທານໃຫ້ຫຼາຍຂຶ້ນ. ພ້ອມດຽວກັນ, ກອງປະຊຸມຈະໄດ້ມີການແລກປ່ຽນບົດຮຽນຈາກຕາງໜ້າບັນດາອົງການຈັດຕັ້ງຂັ້ນທ້ອງຖິ່ນ ເພື່ອສົ່ງເສີມການລົງທຶນໃນພື້ນທີ່ທີ່ມີຄວາມສ່ຽງ, ຄວາມບອບບາງຈາກການປ່ຽນແປງຂອງດິນຟ້າອາກາດ ແລະ ປະຊາຊົນທີ່ໄດ້ຮັບຜົນກະທົບຈາກການປ່ຽນແປງຂອງດິນຟ້າອາກາດ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 21 ກໍລະກົດ 2026 ໂດຍການເປັນປະທານຂອງທ່ານ ໝັ້ນຍືນ ຄິດສະໝອນ ຮອງປະທານຄະນະກຳມະການປົກຄອງແຂວງ. ພ້ອມນັ້ນກໍຍັງມີບັນດາທ່ານໃນຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຂວງ, ຕະຫຼອດເຖິງພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ແລະ ໃນນັ້ນ ທ່ານ ໄທຍະພອນ ສິງທອງ ປະທານສະພາການຄ້າ ແລະ ອຸດສາຫະກຳແຂວງ ກໍໄດ້ຂຶ້ນຜ່ານບົດສະຫຼຸບຕີລາຄາຄືນ ໃນການຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ. ສະພາການຄ້າ ແລະ ອຸດສາຫະກຳແຂວງຄຳມ່ວນ ແມ່ນອົງການຈັດຕັ້ງທາງສັງຄົມຂອງພາກທຸລະກິດ ໄດ້ຮັບການອະນຸມັດສ້າງຕັ້ງຂຶ້ນໂດຍອົງການປົກຄອງແຂວງ ເພື່ອເປັນຂົວຕໍ່ລະຫວ່າງພາກລັດ ແລະ ພາກທຸລະກິດ. ມີພາລະບົດບາດເປັນຕົວແທນໃຫ້ແກ່ຜູ້ໃຊ້ແຮງງານ, ສະມາຄົມເສດຖະກິດ, ກຸ່ມທຸລະກິດ, ສະຫະກອນ, ຜູ້ປະກອບການທຸລະກິດອິດສະຫຼະ ແລະ ຫົວໜ່ວຍທຸລະກິດທີ່ສ້າງຕັ້ງ ແລະ ເຄື່ອນໄຫວຖືກຕ້ອງຕາມກົດໝາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການປຸກລະດົມຂົນຂວາຍ, ສຶກສາອົບຮົມ, ນຳພາ, ຈັດຕັ້ງ, ເຕົ້າໂຮມນັກທຸລະກິດ ເພື່ອສົ່ງເສີມການດຳເນີນທຸລະກິດ, ການຄ້າອຸດສາຫະກຳ, ຫັດຖະກຳ, ກະສິກຳ, ການເງິນ ແລະ ການບໍລິການ, ລວມທັງປົກປ້ອງສິດຜົນປະໂຫຍດອັນຊອບທຳຂອງວິສາຫະກິດທີ່ເຄື່ອນໄຫວທຸລະກິດທີ່ຖືກຕ້ອງຕາມລະບຽບກົດໝາຍນັ້ນເອງ. ເຊິ່ງໃນນີ້ ບັນດາຜູ້ເຂົ້າຮ່ວມຍັງໄດ້ຮັບຟັງລັດຖະດຳລັດສະບັບເລກທີ 324 ຂອງທ່ານປະທານປະເທດ ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາ ສປປ ລາວ, ສະພາການຄ້າ ແລະ ອຸດສາຫະກຳແຂວງຄຳມ່ວນ ໄດ້ປະດັບຫຼຽນກາລະນຶກໃຫ້ແກ່ພາກສ່ວນນັກທຸລະກິດ, ຜູ້ປະກອບການຂອງແຂວງ, ລວມທັງໝົດປະກອບມີ 68 ທ່ານ, ເຊິ່ງໃຫ້ກຽດປະດັບຫຼຽນກາລະນຶກໃນຄັ້ງນີ້ ໂດຍແມ່ນທ່ານ ໝັ້ນຍືນ ຄິດສະໝອນ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ລົງເລິກຊີ້ນຳວຽກງານຂອງຂົງເຂດເສດຖະກິດນັ້ນເອງ.